ສະບາຍດີເດີທຸກຄົນ, ມາເບິ່ງກັນເນາະວ່າພາຍໃນອາທິດນີ້ເຮົາເຮັດຫຍັງແດ່. ຕັ້ງແຕ່ກັບມາແຕ່ວຽງຈັນກໍບໍ່ໄດ້ລົງຄລິບອີ່ຫຍັງໃຫ້ເບິ່ງເລີຍເນາະ, ບໍ່ໄດ້ອັບເດດອີ່ຫຍັງໃຫ້ເບິ່ງເລີຍ, ກໍເນື່ອງຈາກວ່າເຮົາແບບມົວແຕ່ເຮັດວຽກນຳເຮືອນນຳຊານ ອ້ອມແອ້ມໃນຮົ້ວນຳສວນນີ້ແຫຼະ. ຄວາມຈິງຕັ້ງໃຈຢາກເຮັດເຮືອນໃຫ້ລູລູຫັ້ນນະ ແຕ່ດົນແລ້ວເນາະ, ແຕ່ກໍບໍ່ມີໂອກາດໄດ້ເຮັດ. ພໍດີໄປສຸວັນນີ ແລ້ວກໍໄປເຫັນເຕັນ ເປັນເຕັນແບບມັນບໍ່ໃຫຍ່ຫັ້ນນະ ມັນນ້ອຍຫັ້ນນະ, ເຮົາກໍເລີຍເອົາມາເຮັດເປັນເຮືອນໃຫ້ລູລູນອນເນາະ. ນາງກໍມັກເດ້ ນາງກໍນອນຄູ່ຄືນ ນອນເບິດມື້ເລີຍຫາ. ແຕ່ລະມື້ກໍບໍ່ໄດ້ເຮັດຫຍັງໃດ ກໍຊິປະມານນີ້ ເຮັດແຕ່ນຳຮົ້ວນຳສວນ. ຢາກພາມາເບິ່ງວ່າ ຢູ່ຟາກທາງທີ່ວ່າແຕ່ກີ້ເຄີຍເປັນດິນເປົ່າວ່າງຫັ້ນນະ ແລ້ວເຂົາເລີ່ມມີການກໍ່ສ້າງເນາະ. ເຫັນເຂົາເລີ່ມຕັ້ງແຕ່ເຂົາເທ ອີ່ຫຍັງເພິ່ນເອີ້ນ ເສົາຫຼັກເນາະ, ເສົາຫຼັກ ແລ້ວກະມີພິທີເຮັດ ເທເສົາຫຼັກ ເອົາເສົາຫຼັກລົງ ແລ້ວກະເລີ່ມກໍ່ເສົາ ເລີ່ມເທຄານ. ພໍດີມື້ນີ້ເຮົາເຫັນມີເຄື່ອງມື ມີແມຊິນບັກໃຫຍ່ມາເນາະ, ກໍເລີຍໄປເບິ່ງວ່າແມ່ນອີ່ຫຍັງ. ເຂົາແບບຄ້າຍໆເອົາປູນມາເທຫັ້ນນະ, ເອົາປູນມາເທຄານຫັ້ນນະ. Hi ລູລູ. ກັບມາຮອດທ່າແຂກຍາມໃດກໍມິດໄປເລີຍເນາະ, ກໍຈຶ່ງມິດໄປເລີຍຫັ້ນນະ, ແບບມັນບໍ່ອຶດແນວໃຫ້ເຮັດ ມີແຕ່ແນວໃຫ້ເຮັດ, ມັນກໍເລີຍແຕ່ລະມື້ຈັກຄ່ຳຍາມໃດບໍ່ຮູ້ເມື່ອ. ຕອນນີ້ກໍຊິອອກໄປອີກແລ້ວ. ຕື່ນມາກໍພຸ້ນແຫຼະ ເຮັດຕັ້ງແຕ່ 5 ໂມງເຊົ້າ, ຕັ້ງແຕ່ຍັງມືດຢູ່ພຸ້ນ, ຕັ້ງແຕ່ຍັງບໍ່ທັນປິດໄຟພຸ້ນ. ເຮັດຫັ້ນເຮັດນີ້. ເບິ່ງດູ ຕັດອັນນີ້ລົງມາ, ຮອນອັນນີ້ລົງມາຕົ້ນຢູ່ຫາ. ຮອນລົງມາ ຍ້ອນວ່າມັນເຖົ້າ ມັນເກົ່າແລ້ວນະ, ລະຊິຢາກໃຫ້ມັນປົ່ງໃໝ່, ຢາກໃຫ້ມັນປົ່ງໃໝ່ ກໍເລີຍຕັດຖິ້ມເລີຍ. ແລ້ວກະເຮັດຫຍັງອີກ? ໂອ້ ຕອນນີ້ຫັ້ນນະ ຊິໄປເຮືອນຫຼັງນັ້ນ, ຊິໄປຫາໃຫ້ຊ່າງໄປເບິ່ງ ໃຫ້ເຂົາແລ່ນໄຟເຂົ້າໃຫ້. We'll be back, Lulu. Where'd they go? To that house. But they don't know where it is. Well, I told them next to the temple. Okay. ສົງໄສເດັກນ້ອຍກຳລັງເລີກໂຮງຮຽນ ຍົວເຍຍ ຍົວເຍຍລະ. ມີຄວາມຮູ້ສຶກວ່າທ່າແຂກປີນີ້ນີ້ມີແຕ່ການກໍ່ສ້າງເນາະ, ມີແຕ່ເຮືອນຫຼັງໃຫຍ່ໆ ຜຸດຂຶ້ນມາ ແລ້ວກະຮ້ານອາຫານ ຮ້ານກາເຟ. ກາຍໄປທາງແຄມຂອງມື້ນີ້ນີ້ ເຂົາກຳລັງ ມື້ວານນີ້ກາຍໄປ ເຂົາກຳລັງຕັ້ງຮ້ານ. ຕອນແລງໆ ຈັ່ງຊີ້ເນາະ ເດັກນ້ອຍນັກຮຽນ ເດັກນ້ອຍສາວນ້ອຍຂຶ້ນໃໝ່ກໍພາກັນມາປັ່ນລົດຖີບເລາະອອກກຳລັງກາຍ. ໂອ້ຍ ເບິ່ງບັນຍາກາດຊ່ອຍແດ່ທຸກຄົນ ສະອອນເນາະ ສະອອນບໍ່? ມັກຂະໜາດໃດແບບນີ້ນີ້ນະ ຢູ່ແຄມຂອງ ແລ້ວກະຕອນແລງໆ ຈັ່ງຊີ້ເນາະ ຫຼຽວໄປທາງຂວາມືນະກະເປັນຝັ່ງໄທ ແລ້ວກະຕາເວັນກຳລັງຊິຕົກ ອາກາດກໍ ໂອ້ໂຫ ອາກາດແບບພໍດີເລີຍ ບໍ່ມີຄຳຊິເວົ້າ ຕ້ອງໄດ້ມາສຳຜັດເອງເນາະ ຈັ່ງຮູ້. ມື້ວານນີ້ເນາະ ເຮົາກາຍມາກໍເລີຍມາພໍ້ເຂົາກຳລັງຕັ້ງເປັນບູດຫັ້ນນະ ຕັ້ງຮ້ານຫັ້ນນະ. ເຮົາກໍເລີຍສົງໄສເນາະ ບໍ່ເຂົ້າໃຈ ເຮົາບໍ່ຮູ້ວ່າມີບຸນອີ່ຫຍັງຊ່ວງນີ້ເນາະ ມັນເປັນແບບເດືອນເມສາເນາະ ຄັນແມ່ນເປັນເດືອນລາວ ເຂົາເອີ້ນວ່າເດືອນເມສາ. ບໍ່ແນ່ໃຈເດີ ອັນນີ້ເດົາເອົາ ໃຜຄັນແມ່ນເວົ້າຜິດກໍຂໍໂທດ. ເປັນເດືອນເມສາ ຄັນແມ່ນເປັນເດືອນລາວຫັ້ນນະ. ຖາມເຂົາວ່າ ເດືອນນີ້ນີ້ມີບຸນອີ່ຫຍັງ ຄືມາຕັ້ງຮ້ານ ຄືມາມີບູດ ຄືມາມີການຂາຍຫັ້ນຂາຍນີ້ຫັ້ນນາ. ເພິ່ນວ່າ ໂອ້ ເປັນ ບຸນວັນທີ 21 ເມສາ. ເຮົາກໍເລີຍວ່າມີອີ່ຫຍັງວັນທີ 21 ເມສາ? ໂອ້ ສະຫຼຸບແລ້ວວັນທີ 21 ເມສາ ວັນທີ 21 22 ນີ້ກໍຄືແບບເປັນຊ່ວງທີ່ສະໄໝຝຣັ່ງເສດຫັ້ນນາທຸກຄົນ ເຂົາແບບເອົາແບບເດັກນ້ອຍ ເຮົາບໍ່ຢາກເວົ້າເຖິງເນາະ ມັນເສົ້າຫັ້ນນະ ຄ້າຍໆວ່າແບບສະໄໝແຕ່ກີ້ເຂົາຂ້າເດັກນ້ອຍ ແລ້ວກໍເອົາສົບຖິ້ມລົງໄປໃນນ້ຳສ້າງຫັ້ນນາ ແລ້ວມັນຄົບຮອບເດືອນນີ້ ເພິ່ນກໍເລີຍເຮັດບຸນແບບຄ້າຍໆບຸນລຳລຶກເຖິງ ແບບຄັນແມ່ນຢູ່ປະເທດເຮົາ ຢູ່ປະເທດອາເມລິກາກໍຊິເອີ້ນວ່າ Memorial ຫັ້ນແຫຼະເນາະ ແບບລຳລຶກເຖິງຜູ້ທີ່ເສຍຊີວິດໄປແລ້ວຫັ້ນນາ. ມັນແບບເປັນເລື່ອງທີ່ເສົ້າເນາະ ເຮົາບໍ່ຄ່ອຍຢາກເວົ້າເຖິງປານໃດ ແຕ່ແຕ່ລະປີເພິ່ນກໍຊິມາຈັດງານ ມີການຟ້ອນ ມີການແບບຍາຄູມາສວດ ມາເຮັດບຸນຫາຫັ້ນນາ ເຮັດບຸນຫາອັນເດັກນ້ອຍທີ່ແບບຖືກຖິ້ມລົງໄປໃນນ້ຳສ້າງ. ປ້າ ກາຍມາເມື່ອກີ້ນີ້ລົດງາມຂະໜາດເນາະ ຄລາສສິກຂະໜາດເລີຍ. ກະຊິມີຕູບຈັ່ງຊີ້ເນາະ ກະຊິເປັນສິນຄ້າຂອງຄົນລາວເຮົາ ທີ່ເຮັດມາຈາກຝີມືຂອງຄົນລາວຢູ່ແຂວງຄຳມ່ວນ ແບບມາຈາກບ້ານ ແຕ່ມາຈາກບ້ານຕ່າງໆຫັ້ນນະ ບ້ານຂອງແຂວງຄຳມ່ວນນີ້ແຫຼະ ເປັນແຂວງຄຳມ່ວນ ແຕ່ວ່າມາຈາກບ້ານໜອງບົກ ບ້ານຫັ້ນບ້ານນີ້ເນາະ ມາຈາກຫຼາຍບ້ານ. ເບິ່ງວ່າເຮົາຊິບໍ່ຄ້ານບໍ່ ຄັນບໍ່ຄ້ານເນາະ ມື້ໃດເຂົາແບບເປີດຫຼາຍຕູບ ແລ້ວຊິພາມາເລາະເບິ່ງ. ຍັງບໍ່ທັນໄປເລາະຄັກແນ່ດອກ ເພາະວ່າເຂົາຍັງບໍ່ທັນ ເຂົາຫາກໍກຳລັງຊິຕຽມ. ເຂົາຫາກໍກຳລັງຊິຕຽມຫັ້ນນະ ມື້ເລີ່ມແທ້ໆແລ້ວແມ່ນວັນທີ 21. ພໍດີນັດຊ່າງໄວ້ ໃຫ້ເຂົາໄປແລ່ນໄຟຢູ່ເຮືອນຫຼັງນັ້ນຫັ້ນນະ ກໍເລີຍເຂົາຢາກໃຫ້ໄປເບິ່ງວ່າ ຢາກໃຫ້ເຂົາໃສ່ອີ່ຫຍັງໝ່ອງໃດແດ່ ແບບໃສ່ໄຟຈັກໜ່ວຍຈັກໜ່ວຍຈັ່ງຊີ້ຫັ້ນນະ. ທີ່ຈິງເຮືອນນະ ໄຟນະເຮົາເປີດແລ້ວເນາະ ທໍ່ແຕ່ວ່າເຮົາຍັງບໍ່ທັນຕໍ່ເຂົ້າໄປໃນເຮືອນ ກໍຍັງບໍ່ທັນສົມບູນ 100% ເນາະ ເຮົາເຮັດໄປເທື່ອລະເລັກເທື່ອລະໜ້ອຍຫັ້ນນະ. ທີແລກເລີຍເຮົາກະໃຫ້ເຂົາເຮັດຮົ້ວເນາະ ເຮັດຮົ້ວອ້ອມ ແລ້ວຮົ້ວແລ້ວເຮົາກະມາຕໍ່ໃສ່ໃຫ້ເຂົາມຸງກະລາໃຫ້ ເພື່ອເອົາໄວ້ຈອດລົດຖີບລົດຈັກອີ່ຫຍັງຈັ່ງຊີ້ຫັ້ນນະ. ບໍ່ໄດ້ ຄືຊິບໍ່ມີລົດໃຫຍ່ດອກ ແຕ່ວ່າເປັນລົດຖີບລົດຈັກຈັ່ງຊີ້ຫັ້ນນະ ໃຫ້ມັນບໍ່ມີຮົ່ມເນາະ ເຮົາກໍເລີຍໃຫ້ເຂົາມຸງຫຼັງຄາ ແລ້ວກະທາງຫຼັງນັ້ນກະເຮັດປູອອກໄປໜ້ອຍໜຶ່ງ ເອົາໄວ້ໃຫ້ມັນແລ້ວສົມບູນທຸກຢ່າງແລ້ວເນາະ ຈັ່ງຊິມາອັບເດດໃຫ້ເບິ່ງວ່າ ມື້ແລກທີ່ເຮົາຊື້ມັນຢູ່ໃນສະພາບຈັ່ງໃດ ລະຫຼັງຈາກທີ່ເຮົາເພີ່ມເຕີມໄປຫຼາຍໆຢ່າງແລ້ວ ເຮົາຄ່າໃຊ້ຈ່າຍມັນເທົ່າໃດຫັ້ນນະ ຄ່າໃຊ້ຈ່າຍເທົ່າໃດ ຄ່າແຮງເທົ່າໃດ ຄ່າເຄື່ອງຄ່າຂອງອີ່ຫຍັງປະມານໃດເທົ່າໃດຫັ້ນນະເນາະ ແລ້ວເຮົາຈັ່ງຊິມາເວົ້າລາຍລະອຽດໃຫ້ຟັງ ເພື່ອຫຼາຍໆຄົນຕ້ອງການຢາກເຮັດ ຢາກຮູ້ວ່າປະມານໃດ ຄັນແມ່ນສ້ອມແປງເຮືອນຢູ່ປະເທດລາວຫັ້ນນະ. Where do we go? Oh, we still have to come back if you go that way. Yeah, I could go that way. Right from this way. ລຽບຮ້ອຍແລ້ວເນາະ ບໍ່ໄດ້ເຮັດຫຍັງຫຼາຍ ແລ້ວກໍບໍ່ໄດ້ຖ່າຍທຳໃຫ້ເບິ່ງເນາະ ເພາະວ່າບໍ່ສຳຄັນປານໃດ ພຽງແຕ່ວ່າເຮົາບອກຊ່າງວ່າເຮົາຢາກໃສ່ດອກໄຟໝ່ອງນີ້ ໝ່ອງນີ້ ໃສ່ຫ້ອງນີ້ ແລ້ວກໍໃສ່ປັກສຽບຕາມມຸມຕ່າງໆ ອີ່ຫຍັງຈັ່ງຊີ້ຫັ້ນນະ ມັນກໍບໍ່ໄດ້ສຳຄັນປານໃດເນາະ. ສ່ວນດອກໄຟເຮົາກໍເອົາແບບທຳມະດາຫັ້ນນະ ເອົາແບບທຳມະດາ ບໍ່ມີລວດລາຍອີ່ຫຍັງເນາະ ເພາະວ່າເຮົາເປັນຄົນທີ່ແບບມັກລຽບໆຫັ້ນນະ ເຮົາບໍ່ມັກອີ່ຫຍັງທີ່ມັນແບບມີລວດລາຍຫຼາຍຫັ້ນນະ ເຮົາມັກອີ່ຫຍັງທີ່ມັນ simple ມັນບໍ່ມີລວດລາຍອີ່ຫຍັງຫັ້ນນະ. ໂອ້ໂຫ ໄດ້ຍິນສຽງເພງ ມາເບິ່ງວ່າເພິ່ນແຫ່ອີ່ຫຍັງ. ປາກົດວ່າເພິ່ນວ່າເພິ່ນແຫ່ພະເວດ ແມ່ນບໍ່ ພະເວດ ແຫ່ພະເວດເຂົ້າເມືອງເນາະ ຊ່ວງນີ້ເປັນແບບບຸນພະເວດຫັ້ນນະ. ເພິ່ນເຮັດຕົ້ນ ເຮັດເປັນໂຕຊ້າງ ເປັນໂຕອີ່ຫຍັງ ແລ້ວເພິ່ນກະແຫ່ພະເວດເຂົ້າເມືອງ. ຢູ່ປະເທດລາວນີ້ນະ ບອກໄດ້ເລີຍວ່າຖືກໃຈຜູ້ທີ່ມັກເຮັດບຸນເຂົ້າວັດເຂົ້າວາ ມັກອອກສັງຄົມເນາະ ມັກໝູ່ເພື່ອນ ມັກສັງສັນ ມັກ ຈຸດໜັກແລ້ວແມ່ນມັກເຮັດບຸນຫັ້ນນະ ເພາະວ່າຮູ້ສຶກວ່າບຸນນີ້ຈະມີຕະຫຼອດເນາະ ແບບ 2 ເດືອນມີເທື່ອໜຶ່ງ 2-3 ເດືອນເທື່ອໜຶ່ງ ເດືອນລະເທື່ອ ແບບຈັກໜ້ອຍບຸນນັ້ນ ຈັກໜ້ອຍບຸນນີ້ ແບບເຮົາຜູ້ບໍ່ເຂົ້າວັດນີ້ນະ ເຮົາບໍ່ຮູ້ດອກວ່າມີບຸນອີ່ຫຍັງແດ່ຫັ້ນນະ ແຕ່ຮູ້ແຕ່ວ່າກາຍໄປວັດຍາມໃດກໍຈັກໜ້ອຍກໍມີບຸນນັ້ນ ມີບຸນນີ້ຫັ້ນນະ ຖືກໃຈຄົນມັກເຂົ້າວັດເດ້ນີ້. ເລື່ອງຕໍ່ມາກໍກ່ຽວກັບວີຊາເນາະ ມີຜູ້ໜຶ່ງລາວຝາກຂໍ້ຄວາມແບບຄອມເມັນໄວ້ຫັ້ນນະວ່າ ຮູ້ລະບໍ່ວ່າປະເທດລາວຫັ້ນມີວີຊາ 2 ປີໃຫ້ນຳໃຊ້ແລ້ວ. ເຮົາກໍເລີຍໂທໄປສອບຖາມກັບສຳນັກງານທີ່ເຮົາໃຫ້ເພິ່ນ ທີ່ເຮົາໃຊ້ບໍລິການເລື່ອງກ່ຽວກັບວີຊາເນາະ ເພິ່ນກະສົ່ງຂໍ້ມູນມາໃຫ້ເຮົາ. ອັນນີ້ເປັນບໍລິສັດທີ່ແບບເຊື່ອຖືໄດ້ເນາະ ເພິ່ນຕັ້ງມາຕັ້ງແຕ່ປີ ຕັ້ງແຕ່ 2008 ຫັ້ນນະ ມາຫຼາຍສິບປີເນາະ. ຊ່ວງທີ່ເຮົາປ່ຽນຈາກວີຊາຢ້ຽມຢາມມາເປັນວີຊາ 12 ເດືອນ ເຮົາກໍໃຊ້ບໍລິການຂອງເພິ່ນເນາະ ຊຶ່ງແບບເປັນສຳນັກງານທີ່ເຊື່ອຖືໄດ້ຫັ້ນນະ. ເຮົາກໍສອບຖາມເພິ່ນ ເພິ່ນກໍສົ່ງຂໍ້ມູນມາໃຫ້ເຮົາຕາມນີ້ເນາະ. ເພິ່ນວ່າໄລຍະຍາວສຸດລະແມ່ນ 12 ເດືອນເນາະ ມີແຕ່ເຮົາໄປຕໍ່ເອົາເທື່ອລະ 12 ເດືອນ. ອັນນີ້ສຳລັບວີຊາຂອງຄົນທີ່ເຮັດວຽກຢູ່ຕ່າງປະເທດ ແບບຄົນທີ່ເຮັດວຽກອອນລາຍອີ່ຫຍັງຈັ່ງຊີ້ຫັ້ນນະ ເປັນ Digital Nomad Visa ຫັ້ນນະເນາະ. ອັນນີ້ເທົ່າທີ່ເຮົາໄປສຶກສາມາໄດ໋ ແລະທີ່ເພິ່ນຖາມເຮົາມາວ່າຮູ້ລະບໍ່ວ່າມີວີຊາໃຫ້ໃຊ້ 2 ປີຢູ່ປະເທດລາວ. ອັນນີ້ເທົ່າທີ່ເຮົາໄປສຶກສາຂໍ້ມູນມາແມ່ນບໍ່ມີເດີ. ສູງສຸດແມ່ນ 12 ເດືອນ. ເທົ່າທີ່ເຮົາໃຊ້ມານີ້ກໍຄື 12 ເດືອນເນາະ. ວີຊາທີ່ເຮົາຖື 12 ເດືອນນີ້ແມ່ນມັນຈະເບິດ ມັນຈະ expire ໃນເດືອນ 6 ຊຶ່ງກໍໄວໆນີ້ເນາະ ກໍຈະເປັນຄັ້ງແລກທີ່ເຮົາຈະໄປຕໍ່ວີຊາ 12 ເດືອນທີ່ເຮົານຳໃຊ້ນີ້ເນາະ. ກໍຖ້າເບິ່ງວ່າການທີ່ເຮົາໄປຕໍ່ວີຊາ 12 ເດືອນນີ້ ມັນຈະຍາກ ຫຼືມັນຈະແບບ ມັນຈະສະດວກສະບາຍຄືທີ່ເພິ່ນເວົ້າໃຫ້ເຮົາຟັງບໍ່ເນາະ ເທົ່າທີ່ເຮົາຖາມເພິ່ນຫັ້ນນະ. ຫຼັງຈາກທີ່ວີຊາ ເຮົາໄປຕໍ່ວີຊາໂຕນີ້ຫັ້ນນະ ເຮົາບໍ່ຈຳເປັນຕ້ອງອອກຈາກປະເທດລາວເນາະ ພຽງແຕ່ເຮົາໄປຕໍ່ໄດ້ເລີຍຢູ່ຕາມຫ້ອງການ immigration ບໍ່ວ່າຢູ່ທ່າແຂກກໍມີເນາະ ກໍຄືເຮົາໄປຕໍ່ຢູ່ຂົວມິດຕະພາບ ຫຼືວ່າ ແຕ່ວ່າເຮົາຊິຍ່າງໄປຖາມເບິ່ງຢູ່ໝ່ອງ ຢູ່ທ່າແຂກກໍຊິມີທ່າດ່ານເນາະ ຢູ່ໝ່ອງທ່າດ່ານ ເຮົາກໍຊິໄປຖາມລາຍລະອຽດເບິ່ງວ່າເຮົາຕໍ່ຢູ່ທ່າດ່ານໄດ້ບໍ່. ຄັນແມ່ນຕໍ່ບໍ່ໄດ້ຢູ່ທ່າດ່ານ ກໍແນ່ນອນເຮົາກໍຕ້ອງໄດ້ໄປຕໍ່ຢູ່ໝ່ອງຂົວມິດຕະພາບເນາະ ເພາະວ່າຢູ່ຂົວມິດຕະພາບຈະມີຫ້ອງການ ຕມ ຫັ້ນນະ. ສະບາຍດີພີ່ນ້ອງຊາວລາວທຸກຄົນເນາະ ບໍ່ວ່າຊິຢູ່ຕ່າງແດນ ຫຼືວ່າຢູ່ປະເທດລາວ. ອັນຊ່ວງນີ້ຫັ້ນເປັນທີ່ສົນໃຈຫຼາຍກໍຄືເລື່ອງທີ່ຄົນລາວຖືກສົ່ງກັບມາປະເທດລາວເນາະ. ຄົນແລກເລີຍກໍຄືອັນນາງຄົນມົ້ງ ແລ້ວກະຫຼາຍຄົນທີ່ເວົ້າເຖິງເລື່ອງຂອງລາວຫັ້ນນະ ຫຼາຍໆຄົນກໍຍັງເວົ້າບໍ່ເບິດທຸກຢ່າງເນາະ ວ່າເປັນຫຍັງເຫດຜົນທີ່ລາວຖືກ ເນລະເທດອອກຈາກປະເທດອາເມລິກາຫັ້ນນະ. ຫຼາຍໆຄົນກໍບໍ່ມັກໃນການບໍລິຫານຂອງພໍ່ຕູ້ທຣຳຫັ້ນນະ, ຊຶ່ງເຮົາຄິດວ່າຫຼາຍຄົນອາດຈະເປີດໃຈບໍ່ກວ້າງພໍເນາະ ຫຼືວ່າເສບຂ່າວທີ່ບໍ່ເລິກເຊິ່ງຫັ້ນນະ ວ່າເປັນເຫດຜົນຂອງພໍ່ຕູ້ທຣຳທີ່ລາວສົ່ງອົບພະຍົບກັບປະເທດຂອງເຂົາຫັ້ນນະ ຍ້ອນຫຍັງເນາະ. ໃຫ້ພີ່ນ້ອງເຂົ້າໃຈວ່າ ຄືແບບ ສົມມຸດວ່າປະເທດອາເມລິການີ້ເປັນຄະລືຫາດຫຼັງໜຶ່ງເນາະ, ຊຶ່ງກ່ອນໜ້ານັ້ນຄົນທີ່ບໍລິຫານຄະລືຫາດຫຼັງນີ້ຫັ້ນນະ ກໍຄືເປີດປະຕູກວ້າງ ປ່ອຍໃຫ້ຄົນເຂົ້າມາຢູ່ອາໄສໂດຍທີ່ບໍ່ສືບ ໂດຍທີ່ບໍ່ສຳພາດ ໂດຍທີ່ບໍ່ຄົ້ນຫາລາຍລະອຽດວ່າຄົນທີ່ເຂົ້າມາພັກອາໄສໃນຄະລືຫາດຫຼັງນີ້ຫັ້ນນະ ເຂົ້າມາໂດຍເຫດຜົນໃດເນາະ, ເຂົ້າມາສ້າງຄວາມເດືອດຮ້ອນອີ່ຫຍັງໃນຄະລືຫາດຫຼັງນີ້ຫັ້ນນະ, ເຂົ້າມາບຽດບຽນຄົນທີ່ເຄີຍຢູ່ກ່ອນໜ້ານັ້ນຈັ່ງໃດຫັ້ນນະ. ກໍຄືແບບຄົນທີ່ຢູ່ມາແລ້ວກໍໄດ້ຮັບຄວາມເດືອດຮ້ອນເນາະ, ເພາະວ່າຄົນທີ່ບໍລິຫານຄະລືຫາດຫຼັງນີ້ຫັ້ນນະ ກໍຄືແບບນຳເອົາຄວາມຊ່ວຍເຫຼືອໄປໃຫ້ຄົນທີ່ເຂົ້າມາໃໝ່ ເຂົ້າມາໃໝ່ໂດຍທີ່ບໍ່ມີ ແບບບໍ່ຖືກຕ້ອງຕາມກົດໝາຍຫັ້ນນະເນາະ. ທີ່ລາວສົ່ງກັບງວດແລກນີ້ກໍຄືຄົນທີ່ເຮັດຜິດເນາະ, ຄົນທີ່ມີຄະດີ ຄົນທີ່ຖືກຈັບ ຄົນທີ່ມີລາຍຊື່ສົ່ງອອກ ມີລາຍຊື່ເນລະເທດ ມີລາຍຊື່ສົ່ງອອກຈາກປະເທດ, ຄົນທີ່ບໍ່ມີເອກະສານເນາະ. ຄັນແມ່ນຄົນລາວເຮົາກໍ ໂດຍຕົວຢ່າງຄືນາງຄົນມົ້ງຜູ້ນີ້ຫັ້ນນະ ທີ່ລາວໄດ້ຖືກສົ່ງໂຕກັບປະເທດລາວ ກໍຍ້ອນຫຍັງ? ຍ້ອນລາວເຮັດຜິດກົດໝາຍເນາະ, ລາວຖືກຈັບ ລາວຄ້າຊາ ແລະ ລາວຫັ້ນມີຄະດີຕິດໂຕ ແລະ ລາວກະເຊັນຍອມຮັບໃນການແບບໃຫ້ຖອນໃບຂຽວລາວຄືນຫັ້ນນະ ແລກກັບການທີ່ລາວບໍ່ຕ້ອງຢູ່ໃນຄຸກຫັ້ນນະ. ກໍຖືວ່າເປັນຂໍ້ແລກປ່ຽນທີ່ແຟເນາະ, ເປັນຂໍ້ແລກປ່ຽນທີ່ແບບ ເປັນຂໍ້ແລກປ່ຽນທີ່ແຟຫັ້ນນະ. ອັນນີ້ເປັນຄວາມຄິດຂອງເຮົາເນາະ, ຜູ້ໃດທີ່ບໍ່ເຫັນນຳກະບໍ່ເຫັນຕາມ, ມັນກໍຕ້ອງມີຢູ່ແລ້ວເນາະ ຜູ້ທີ່ເຫັນດີ ແບບເຫັນນຳເຮົາ, ຜູ້ທີ່ agree ກັບເຮົາ ກັບຜູ້ທີ່ disagree ຫັ້ນນະ, ມັນກໍຕ້ອງມີຢູ່ແລ້ວເນາະ. ແຕ່ສຳລັບເຮົາແລ້ວ ເຮົາຄິດວ່າການທີ່ລາວແບບເຊັນຍອມຮັບໃຫ້ລັດຖະບານເອົາໃບຂຽວລາວຄືນຫັ້ນນະ ແລກກັບການທີ່ລາວບໍ່ຕ້ອງຢູ່ໃນຄຸກຫັ້ນນະ. ຄັນເປັນເຮົາ ເຮົາກໍຄືຊິເຊັນຮັບຂໍ້ສະເໜີນັ້ນເນາະ. ເຮົາຖືວ່າເປັນຂໍ້ສະເໜີທີ່ຮັບໄດ້ຫັ້ນນະ. ເຖິງແມ້ວ່າລາວຈະບໍ່ແມ່ນຄົນທີ່ແບບເກີດຢູ່ປະເທດລາວ, ແຕ່ເທົ່າທີ່ມີຂ່າວອອກມາເນາະ ທີ່ຄົນໄປສຳພາດ ມີອ້າຍສອງຄົນລ່າສຸດເນາະ ທີ່ຖືກສົ່ງກັບປະເທດລາວຫັ້ນນະ, ເພິ່ນກໍອອກມາໃຫ້ສຳພາດ, ກໍຖືວ່າເປັນເລື່ອງດີເນາະ ທີ່ເພິ່ນອອກມາໃຫ້ສຳພາດ ໃຫ້ຄົນໄດ້ເຫັນ, ບໍ່ວ່າຄົນຢູ່ໃນປະເທດລາວ ຫຼືວ່າຄົນຢູ່ຕ່າງປະເທດ ໄດ້ເຫັນວ່າການທີ່ກັບມາປະເທດລາວຫັ້ນນະ ມັນບໍ່ແມ່ນເລື່ອງໂຫດຮ້າຍ, ບໍ່ແມ່ນວ່າເພິ່ນຊິຖືກກັກຂັງຢູ່ໃນ ບໍ່ແມ່ນ ບໍ່ໄດ້ຢູ່ໃນຄຸກຫັ້ນນະ, ບໍ່ໄດ້ແມ່ນເປັນນັກໂທດ, ບໍ່ໄດ້ກັບມາໃນຖານະນັກໂທດເນາະ, ໄດ້ຖືກການຕ້ອນຮັບຢ່າງດີ ແລ້ວກະຢູ່ໃນສະຖານທີ່ທີ່ ເທົ່າທີ່ເຮົາເຫັນໃນສະຖານທີ່ທີ່ເພິ່ນຢູ່ຫັ້ນນະ ກະຖືວ່າຢູ່ດີກິນດີຫັ້ນນະເນາະ, ບໍ່ໄດ້ຖືກກັກຂັງ, ບໍ່ໄດ້ຖືກທາລຸນອີ່ຫຍັງຫັ້ນນະ, ແລ້ວກະໄດ້ຮັບຂໍ້ສະເໜີດີໆເນາະ. ຄືກັນ ຄັນແມ່ນເຈົ້າມີພີ່ນ້ອງ, ພີ່ນ້ອງກະແລ່ນໜັງສືເອົາ, ແລ້ວຕໍ່ໄປພາຍພາກໜ້າເພິ່ນກະອາດຈະແບບອອກໃບສຳມະໂນຄົວໃຫ້ ຫຼືວ່າພີ່ນ້ອງເຊັນຮອງຮັບເອົາເຂົ້າໃບສຳມະໂນຄົວ. ຄັນແມ່ນໃຫ້ເຮົາ ຄັນແມ່ນເປັນເຮົາເນາະ, ເປັນເຮົາທີ່ຢູ່ໃນປະເທດອາເມລິກາ ແລະ ເຮົາໄປໃນຖານະນັກທ່ອງທ່ຽວ ແລະ ເຮົາຢູ່ເກີນກຳນົດ ຢູ່ເກີນກຳນົດວີຊາທີ່ເພິ່ນອະນຸຍາດຫັ້ນນະ, ຄືແບບວ່າຂໍໄປທ່ຽວເດືອນໜຶ່ງ ພັດຢູ່ກາຍ ແລ້ວກໍບໍ່ໄປຕໍ່ວີຊາ ແລ້ວກໍບໍ່ໄປຂໍວີຊາ ຫຼືວ່າຍັງຢູ່ໃນຂັ້ນຕອນການຂໍຢູ່ຕໍ່ ຫຼືວ່າພີ່ນ້ອງທີ່ໄປໃນຖານະນັກສຶກສາ ແລ້ວກໍຮຽນຈົບແລ້ວກໍຢູ່ຕໍ່ ຢູ່ຕໍ່ແບບ ຫຼາຍໆຄົນ ທີ່ຜ່ານໆມາເນາະ ຖືວ່າກົດໝາຍຫັ້ນບໍ່ເຄັ່ງຄັດຄືຊ່ວງນີ້ເນາະ ພໍ່ຕູ້ທຣຳ ທີ່ລາວເຄັ່ງຄັດກົດໝາຍ immigration ກໍຍ້ອນຫຍັງ? ກໍຍ້ອນວ່າກ່ອນໜ້ານີ້ ລັດຖະບານກ່ອນໜ້າລາວຫັ້ນນະ ແບບເພິ່ນໂຍະຍານຫຼາຍເນາະ ເພິ່ນປ່ອຍໃຫ້ຄົນເຂົ້າມາ ແລ້ວກໍມາສ້າງຄືຄວາມເດືອດຮ້ອນໃຫ້ປະເທດອາເມລິການະ ຄືມາປຸ້ນ ມາຈີ້ ມາລັກ ມາຫຼັ່ງກັນເຂົ້າມາແບບບໍ່ມີການກວດສອບອີ່ຫຍັງເລີຍຫັ້ນນະເນາະ ບໍ່ມີການແບບສືບປະຫວັດ ບໍ່ມີການກວດປະຫວັດວ່າຄົນຜູ້ນີ້ເຄີຍເຮັດຜິດອີ່ຫຍັງມາ ເປັນນັກໂທດບໍ່ ມີຄະດີອີ່ຫຍັງຕິດໂຕມາບໍ່ ແບບລາວບໍ່ກວດສອບເລື່ອງນີ້ເລີຍຫັ້ນນະ. ເພາະສະນັ້ນເນາະ ກັບມາເລື່ອງທີ່ເຮົາວ່າ ສົມມຸດວ່າປະເທດອາເມລິກາເປັນຄະລືຫາດຫຼັງໜຶ່ງຊະເນາະ ລາວກໍຕ້ອງງົດຢູ່ແລ້ວ ລາວກໍຕ້ອງງົດເຊີນຄົນເຂົ້າມາ ຫຼືວ່າອະນຸຍາດໃຫ້ຄົນເຂົ້າມາຢູ່ເພີ່ມເນາະ ລາວກໍຕ້ອງງົດຄົນເຂົ້າມາຢູ່ເພີ່ມ ລາວຕ້ອງຈັດການເອົາຄົນອອກໄປກ່ອນ ເອົາຄົນທີ່ບໍ່ດີອອກໄປກ່ອນຫັ້ນນະ ເອົາຄົນທີ່ເຮັດຜິດກົດໝາຍ ເອົາຄົນທີ່ມາປຸ້ນ ມາຈີ້ ມາຂ້າ ມາ ຄັນແມ່ນເຮົາເຂົ້າໄປສຶກສາ ໄປນຳເບິ່ງຂ່າວ ບໍ່ແມ່ນຂ່າວປອມໃດ ພວກເຈົ້າຢ່າສູ່ໄປເບິ່ງຂ່າວປອມໃດ ຕ້ອງໄປເບິ່ງຕອນທີ່ພໍ່ຕູ້ທຣຳລາວອີ່ຫຍັງ ລາວອອກມາເວົ້າຫັ້ນນະເນາະ ວ່າເປັນຫຍັງລາວຈັ່ງເນລະເທດຄົນອອກໄປເນາະ. ຕອນທີ່ລາວຫາສຽງ ລາວກໍຫາສຽງເລື່ອງ number one ເລີຍເນາະ ກໍຄືແບບກ່ຽວກັບການທີ່ລາວຈະສົ່ງອົບພະຍົບກັບ ເນລະເທດອົບພະຍົບອອກຈາກປະເທດອາເມລິກາເນາະ ຜູ້ທີ່ແບບມາສ້າງຄວາມເດືອດຮ້ອນ ມາເຮັດຜິດກົດໝາຍ ມາແບບບໍ່ຖືກຕ້ອງຕາມກົດໝາຍຫັ້ນນະ. ບໍ່ແມ່ນວ່າລາວບໍ່ມັກຄົນຕ່າງປະເທດ ບໍ່ແມ່ນວ່າລາວບໍ່ມັກຄົນປະເທດນັ້ນປະເທດນີ້ເນາະ ລະພຽງແຕ່ວ່າລາວຫັ້ນຢາກໃຫ້ຄົນທີ່ເຂົ້າມາປະເທດອາເມລິກາຫັ້ນ ເຂົ້າມາແບບຖືກຕ້ອງຕາມກົດໝາຍ. ຄັນແມ່ນເຈົ້າຂໍມາທ່ຽວ ເບິດ ຮອດເບິດວີຊາເຈົ້າ ແລ້ວເຈົ້າກໍຕ້ອງອອກໄປຫັ້ນນະ. ອັນນີ້ບໍ່ແມ່ນວ່າເປັນແຕ່ປະເທດອາເມລິກາເນາະ ປະເທດອື່ນໆກໍຄືກັນເນາະ ການທີ່ເຮົາໄປປະເທດອື່ນ ເຮົາກໍຕ້ອງເຮັດຕາມກົດລະບຽບຂອງປະເທດນັ້ນໆຫັ້ນນະ. ຂະໜາດເຮົາເປັນຄົນລາວເນາະ ເຮົາມາຢູ່ປະເທດລາວ ເຮົາກໍຍັງບໍ່ໄດ້ຖືສິດວ່າ ໂອ້ຍ ຂ້ອຍເປັນຄົນລາວແທ້ໆ ເປັນຫຍັງຂ້ອຍກັບມາປະເທດລາວ ຂ້ອຍຕ້ອງມາເສຍຄ່າວີຊາ ເຮົາກໍບໍ່ໄດ້ຖືສິດພິເສດອີ່ຫຍັງເໜືອຄົນອື່ນໆເນາະ. ເຮົາມາໃນຖານະນັກທ່ອງທ່ຽວ ເບິດກຳນົດວີຊາເຮົາເບິດແລ້ວ ເຮົາກໍຕ້ອງໄປຕໍ່ເນາະ. ຄັນແມ່ນກົດລະບຽບເພິ່ນໃຫ້ເຮົາໄປຕໍ່ ເຮົາກໍຕ້ອງໄປຕໍ່. ກົດລະບຽບເພິ່ນໃຫ້ເຮົາອອກຈາກປະເທດແລ້ວກັບເຂົ້າມາໃໝ່ ເຮົາກໍຕ້ອງອອກຈາກປະເທດແລ້ວກໍກັບເຂົ້າມາໃໝ່ເນາະ. ເຮົາບໍ່ໄດ້ຖືສິດວ່າເຮົາເປັນຄົນລາວ ເກີດຢູ່ປະເທດລາວ ເປັນຫຍັງຂ້ອຍຕ້ອງໄດ້ມາເສຍຄ່າວີຊາອີ່ຫຍັງຫັ້ນນະ ເຮົາກໍບໍ່ໄດ້ຖືສິດອັນນັ້ນເນາະ. ບໍ່ວ່າເຮົາຊິໄປປະເທດໃດ ໄປຢູ່ໃສ ເຮົາກໍຕ້ອງເຮັດຕາມກົດລະບຽບຂອງປະເທດນັ້ນໆ. ຄັນແມ່ນເປັນເຮົາຢູ່ໃນປະເທດອາເມລິກາຕອນນີ້ເນາະ ແລະເຮົາໄປໃນຖານະນັກທ່ອງທ່ຽວ ແລະເຮົາຢາກຢູ່ເລີຍຈັ່ງຊີ້ ໄປຂໍອາໄສຢູ່ນຳພີ່ນ້ອງ ຫຼືວ່າກຳລັງແລ່ນໜັງສືຢູ່ ຫຼືວ່າປະໃຫ້ວີຊາເຮົາຂາດ ແລ້ວກະຢູ່ຕໍ່ແບບຜິດກົດໝາຍຫັ້ນນະ ເຮົານີ້ຊິສະເໜີໂຕຂໍກັບປະເທດໃດ ເພາະວ່າເພິ່ນກໍມີຂໍ້ສະເໜີຢູ່ເນາະ ວ່າຜູ້ໃດທີ່ຢູ່ປະເທດອາເມລິກາໂດຍທີ່ບໍ່ມີເອກະສານແບບຖືກຕ້ອງຕາມກົດໝາຍ ແລະ volunteer ກັບໂດຍໂຕເອງຫັ້ນນະ ບໍ່ຕ້ອງໃຫ້ເຂົາຈັບຫັ້ນນະ ບໍ່ຕ້ອງໃຫ້ເຂົາຈັບແລ້ວກໍສົ່ງກັບຫັ້ນນະ ເຈົ້າຈະມີໂອກາດໄດ້ກັບໄປປະເທດອາເມລິກາອີກ. ຄັນພີ່ນ້ອງຜູ້ໃດທີ່ຢູ່ແບບຜິດກົດໝາຍຫັ້ນນະ ຢູ່ແບບບໍ່ແມ່ນ US citizen ຫຼືວ່າບໍ່ມີໃບຂຽວ ຫຼືວ່າກຳລັງເດີນເລື່ອງຢູ່ ຫຼືວ່າປະໃຫ້ໃບຂຽວຂາດ ແລະ ລັກຢູ່ຫັ້ນນະ ຄັນແມ່ນເປັນເຮົານີ້ເນາະ ເຮົາຈະໄປສະເໜີໂຕຂໍກັບເອງ ເພື່ອເຮົາຈະໄດ້ມີໂອກາດກັບໄປປະເທດອາເມລິກາອີກ. ຄັນແມ່ນເຮົາປະໃຫ້ເຂົາຈັບເຮົາໄດ້ຫັ້ນນະ ແລະ ເຂົາສົ່ງເຮົາກັບຫັ້ນນະ ເຮົາຈະຢູ່ໃນລາຍຊື່ຂອງຄົນທີ່ບໍ່ມີສິດກັບໄປອາເມລິກາອີກແລ້ວຫັ້ນນະ. ຄັນແມ່ນເຮົາຍັງຄຶດ ເຮົາຍັງມີພີ່ມີນ້ອງ ມີຄອບມີຄົວ ບາງຄົນກະໄປສ້າງຄອບຄົວ ແຕ່ວ່າຍັງບໍ່ທັນຜ່ານເຈ້ຍຜ່ານສໍ ອີ່ຫຍັງຈັ່ງຊີ້ຫັ້ນນະ. ແລ້ວກະທາງທີ່ດີຫັ້ນເນາະ ທາງທີ່ດີ ຄັນເຮົາຢາກມີໂອກາດກັບໄປອາເມລິກາອີກ ກະຄວນທີ່ຈະສະເໜີໂຕກັບດີກວ່າເນາະ ສະເໜີໂຕກັບແບບຖືກຕ້ອງຕາມກົດໝາຍຫັ້ນນະ. ຄັນແມ່ນເຮົາຊື້ປີ້ຍົນເອງ ເຮົາສະເໜີໂຕກັບມາເອງ ເຮົາກະຈະມີໂອກາດໄດ້ກັບໄປປະເທດອາເມລິກາອີກ. ແຈ້ງແລ້ວ ທາງນອກແຈ້ງແລ້ວ. ຕອນຕື່ນຫັ້ນປະມານ 6 ໂມງ 5 ໂມງປາຍ 6 ໂມງເນາະ ຍັງມືດຢູ່. ຕອນນີ້ໜ້າຈະ 6 ໂມງເຄິ່ງ 6 ໂມງເຄິ່ງເລີ່ມແຈ້ງແລ້ວ. ມື້ນີ້ຫັ້ນມີໂອກາດໄດ້ມາລົມ ກໍຍ້ອນວ່າຕື່ນມາແລ້ວກໍຕຽມຊິເດີນທາງຂຶ້ນໄປວຽງຈັນ ໂດຍທີ່ເຮົາເອີ້ນແທັກຊີເນາະ ບໍລິການແທັກຊີ ທ້າວຜູ້ເກົ່າຜູ້ລາວມາສົ່ງເຮົາຫັ້ນແຫຼະ. ພໍດີຕິດຕໍ່ໄປຫາລາວວ່າມາຮັບຢູ່ທ່າແຂກໄດ້ບໍ່ ແລ້ວກະຈ່າຍລາວລາຄາສ່ຳກັນກັບລາວມາສົ່ງຫັ້ນນະ. ເພາະວ່າເຮົາຄ່ອນຂ້າງຈະປະທັບໃຈໃນບໍລິການຂອງລາວເນາະ. ເຮົາປະທັບໃຈໃນການແບບຂັບລົດ ລາວກໍຂັບແບບລະມັດລະວັງເນາະ ລາວບໍ່ໄດ້ຂັບແບບແຊງໜ້າແຊງຫຼັງແບບຟ້າວຫັ້ນນະ ລາວກໍໄປປົກກະຕິທຳມະດາຫັ້ນນະ. ເຮົາກໍເລີຍປະທັບໃຈໃນວິທີຂັບລົດຂອງລາວນະ ເຮົາກໍເລີຍໃຊ້ບໍລິການລາວອີກເທື່ອໜຶ່ງ ແລ້ວກະໃຫ້ລາວມາຮັບ ກໍລາຄາຄືກັນກັບລາວມາສົ່ງເນາະ. ເວລາເຮົາແລ້ວທຸລະເຮົາແລ້ວ ເຮົາກໍໃຫ້ລາວມາສົ່ງເຮົາ ເຮົາກໍຈ່າຍລາວໃນລາຄາເກົ່າ. ຊຶ່ງລາຄາທີ່ລາວສະເໜີມາ ເຮົາກໍບໍ່ໄດ້ຕໍ່ເລີຍເນາະ ເພາະວ່າເຮົາຄິດວ່າມັນໂອເຄຫັ້ນນະ. ທີ່ກັບໄປວຽງຈັນນີ້ ເພາະວ່າຕອນສຸດກ່ອນນີ້ທີ່ເຮົາໄປເນາະ ເຮົາໄປຖອນແຂ້ວ ໄປຖອນແຂ້ວ ຊິໃສ່ແຂ້ວ ຊິໃສ່ implant ຫັ້ນນະ ແລ້ວກະເພິ່ນໃຫ້ເວລາເຮົາ 2 ອາທິດເນາະ ໃນການປິ່ນປົວເງືອກຫັ້ນນະ. ແລ້ວກະເຮົາກໍບໍ່ມີບັນຫາອີ່ຫຍັງເນາະ ບໍ່ໄດ້ມີການບວມ ບໍ່ໄດ້ມີການອັກເສບ ບໍ່ໄດ້ມີອີ່ຫຍັງ. ແລ້ວກະເພິ່ນໃຫ້ເວລາໃນການປິ່ນປົວເຮົາ 2 ອາທິດເນາະ ແລ້ວກະກັບໄປຝັງຮາກທຽມບາດນີ້. ແລ້ວກະດຽວມີອາການອີ່ຫຍັງຕໍ່ ຫຼືວ່າຄ່າໃຊ້ຈ່າຍເທົ່າໃດ ລວມແລ້ວຫັ້ນນະ ບັດເສັດສິ້ນໃນການເຮັດແຂ້ວ implant ນີ້ແລ້ວເນາະ ເຮົາຈະມາລວມໃນຄ່າໃຊ້ຈ່າຍໃຫ້ຟັງ ແລ້ວກະມາເວົ້າໃນອາການໃຫ້ຟັງເນາະ ວ່າມັນດີ ຫຼືວ່າມັນເຈັບບໍ່ ມັນມີອາການຈັ່ງໃດຫັ້ນນະ. ດຽວເຮົາຈະມາເວົ້າໃຫ້ຟັງອີກເທື່ອໜຶ່ງເນາະ ຫຼັງຈາກທີ່ມັນເສັດສິ້ນທຸກຢ່າງແລ້ວຫັ້ນນະ. ມາລົມຕໍ່ເລື່ອງພໍ່ຕູ້ທຣຳສົ່ງຄົນກັບປະເທດເນາະ. ຄັນແມ່ນເປັນໃນຄວາມຮູ້ສຶກຂອງເຮົາຫັ້ນນະ ເຮົາບໍ່ຂັດດອກ ເຮົາຄິດວ່າລາວເຮັດຖືກແລ້ວເນາະ. ກໍຄືກັນກັບແບບເຮົາໃຫ້ຄົນເຂົ້າມາຢູ່ໃນເຮືອນເຮົາ ແລ້ວຄັນແມ່ນເຂົາເຂົ້າມາແລ້ວເຂົາເຮັດຜິດກົດ ເຮັດຜິດກົດ ເຮົາກໍຕ້ອງໃຫ້ເຂົາອອກ ເຮົາກໍຕ້ອງສົ່ງເຂົາຄືນເນາະ ໃຫ້ຄິດຈັ່ງຊີ້ຫັ້ນນະ. ແລ້ວກໍຊ່ວງນີ້ຫັ້ນລາວກໍຈະງົດເນາະ ງົດໃນການອອກວີຊາ ວີຊາຢ້ຽມຢາມ ວີຊານັກຮຽນ ວີຊາທ່ອງທ່ຽວ ຫຼືອີ່ຫຍັງນີ້ ລາວກໍຈະແບບ ຈະງົດໄວ້ກ່ອນຫັ້ນນະ. ກໍຍ້ອນວ່າລາວຢາກທຳຄວາມສະອາດຊະກ່ອນເນາະ ແບບ ກໍຄືກ່ອນທີ່ເຮົາຈະເຊີນຄົນເຂົ້າມາພັກເຊົາໃນບໍລິເວນບ້ານເຮືອນເຮົາຫັ້ນນະ ເຮົາກໍຕ້ອງຈັດການເອົາຄົນທີ່ບໍ່ດີອອກໄປຊະກ່ອນເນາະ ລາວຈັ່ງເລີ່ມໃຫ້ຄົນ ຈັ່ງເຊີນຄົນເຂົ້າມາພັກເຊົາຢູ່ຕໍ່ຫັ້ນນະ. ໃຫ້ຄິດງ່າຍໆຈັ່ງຊັ້ນເນາະພີ່ນ້ອງ ໃຫ້ຄິດເອົາໃຈເຮົາໄປໃສ່ໃຈເຂົາຫັ້ນນະ. ຄັນແມ່ນເຮົາເປັນເຈົ້າຂອງບ້ານຫັ້ນນະ ຄົນເຂົ້າມາຢູ່ບ້ານເຮົາ ແລ້ວມາເຮັດຜິດກົດໝາຍ ມາສ້າງຄວາມເດືອດຮ້ອນ ມາບຽດບຽນຄົນທີ່ພັກອາໄສຢູ່ກ່ອນໜ້ານັ້ນ ມາບຽດບຽນເຈົ້າຂອງບ້ານ ມາບຽດບຽນຄົນທີ່ເຊົ່າຢູ່ກ່ອນຫັ້ນນະ ເຮົາກໍຕ້ອງໃຫ້ເຂົາອອກເດ້. ຄັນຊິເວົ້າຫັ້ນນະເນາະ ເຮົາກໍຕ້ອງໃຫ້ເຂົາອອກ ແລ້ວກະດີໃຈນຳນາງມົ້ງເນາະ ທີ່ລາວກະແບບມີຄົນມາຢູ່ ມີຄົນຈາກປະເທດອາເມລິກາກັບມາຢູ່ໃນໝ່ອງກັກຂັງຫັ້ນນະ ລາວກະມີຄົນເວົ້າຄົນລົມເນາະ ລາວກະຊິໄດ້ປັບໂຕໃຫ້ເຂົ້າກັບສະຖານທີ່ ເຂົ້າກັບຮີດຄອງປະເພນີຂອງປະເທດລາວເນາະ ກະຄືການຮຽນຮູ້. ຄັນຊິເວົ້າ ລາວກະຍັງອາຍຸນ້ອຍຢູ່ເນາະ 30 ປາຍປີຫັ້ນນະ ລາວກະຍັງມີໂອກາດໄດ້ເຕີບໂຕ ໄດ້ຮຽນຮູ້ ໄດ້ໃຊ້ຊີວິດໃນຕ່າງປະເທດຫັ້ນນະເນາະ. ກະຢ່າຄິດວ່າເປັນເຫດການບໍ່ດີເລີຍເນາະ ຄັນຊິເວົ້າຫັ້ນນະ ໃຫ້ຄິດວ່າເປັນເຫດການ ເປັນກຳໄລຊີວິດຊະເນາະ ເຮົາຊິໄດ້ມາຮຽນຮູ້. ເຖິງລາວຊິເປັນຢູ່ປະເທດອາເມລິກາຕັ້ງແຕ່ຍັງນ້ອຍ ລາວກໍຍັງຖືວ່າເປັນຄົນລາວເນາະ ລາວກໍຊິໄດ້ມີໂອກາດໄດ້ມາຮຽນຮູ້ ໄດ້ມາສຶກສາຮີດຄອງປະເພນີລາວຫັ້ນນະ. ກະຫວັງວ່າທຸກຢ່າງຈະ ດຳເນີນໄປດ້ວຍດີເນາະ. ຄິດວ່າໃນອະນາຄົດ ຫຼັງຈາກທີ່ລາວປັບໂຕເຂົ້າໄດ້ແລ້ວ ລາວມີຄົນຮັບປະກັນເອົາລາວອອກໄປຢູ່ທາງນອກເນາະ ລາວ ພີ່ນ້ອງສົ່ງເງິນສົ່ງຄຳມາໃຫ້ລາວໄດ້ເຮັດຫັ້ນເຮັດນີ້ ລາວກໍຄືຊິ ຄິດວ່າລາວກໍອາດຈະເລີ່ມມັກ ແລ້ວກໍຂໍໃຫ້ລາວໂຊກດີເນາະ. ຂໍໃຫ້ທຸກຄົນທີ່ໄດ້ກັບມາຢູ່ປະເທດລາວ ປັບໂຕໃຫ້ໄດ້ ແລ້ວກະປະເທດລາວເຮົາຫັ້ນນະ ຄັນແມ່ນເຮົາມັກຢູ່ແບບງຽບສະຫງົບ ແບບບໍ່ກະຕືລືລົ້ນ ແບບສະບາຍໆເນາະ ແບບໃຊ້ຊີວິດແບບລຽບງ່າຍ ເຮົາກໍຄິດວ່າຢູ່ໄດ້ແຫຼະເນາະ ທຸກຄົນກໍໜ້າຈະຢູ່ໄດ້. ກະສຸດທ້າຍນີ້ກະຄັນແມ່ນເຮົາເວົ້າອີ່ຫຍັງໄປໂດຍທີ່ແບບຜິດຫູຜິດໃຈ ບໍ່ຖືກໃຈ ບໍ່ເຫັນດີນຳ ກະຕ້ອງຂໍໂທດເນາະ. ອັນນີ້ມັນກະເປັນສິດຂອງແຕ່ລະຄົນເນາະ. ຄັນເຈົ້າບໍ່ເຫັນດີນຳ ເຈົ້າກະມີສິດທີ່ຈະບໍ່ເຫັນດີນຳເນາະ. ອັນນີ້ຕາມຄວາມຮູ້ສຶກຂອງເຮົາຫັ້ນນະ ຕາມຄວາມຮູ້ສຶກຂອງເຮົາ ເຮົາຄິດວ່າເຮົາເຂົ້າໃຈໃນການບໍລິຫານຂອງພໍ່ຕູ້ທຣຳເນາະ ທີ່ຄົນບໍລິຫານກ່ອນໜ້ານີ້ປ່ອຍໃຫ້ຄົນຕ່າງປະເທດເຂົ້າໄປ ແລ້ວກໍໄປກໍ່ຄວາມເດືອດຮ້ອນໃຫ້ປະເທດ. ລາວກໍຕ້ອງໃຊ້ເວລາໃນຊ່ວງນີ້ ເອົາຄົນທີ່ເຮັດຜິດກົດໝາຍ ເອົາຄົນທີ່ສ້າງຄວາມເດືອດຮ້ອນໃຫ້ປະເທດລາວຫັ້ນນະ ອອກໄປສາກ່ອນເນາະ. ເອົາຄົນທີ່ເຂົ້າຢູ່ແບບຜິດກົດໝາຍອອກໄປສາກ່ອນ ແລ້ວລາວກໍຈັ່ງເລີ່ມຮັບເອົາຄົນເຂົ້າມາຢູ່ອີກຫັ້ນນະ. ກໍໃຫ້ເວລາລາວເນາະ ອາດຈະໃຊ້ເວລາ 2-3 ປີ ເຮົາຢາກໄປຢູ່ປະເທດເຂົາ ເຮົາກໍຕ້ອງມີຄວາມອົດທົນ ແລ້ວກໍຕ້ອງເຂົ້າໃຈ. ເອົາ ສຸດທ້າຍນີ້ກໍຂອບໃຈເນາະພີ່ນ້ອງ ຄັນຜິດຫູຜິດໃຈຜູ້ໃດກໍຕ້ອງຂໍໂທດເນາະ. ເອົາມາ ແລ້ວເຮົາຊິມາເວົ້າມາລົມເລື່ອງການໃຊ້ຈ່າຍໃນການເຮັດ implant ຢູ່ປະເທດລາວໃຫ້ຟັງເນາະ ວ່າມັນຫຍຸ້ງຍາກ ຫຼືວ່າສະດວກສະບາຍ ຫຼືວ່າເຮົາປະທັບໃຈໃນການບໍລິການທີ່ເຮົາໄປໃຊ້ບໍ່ຫັ້ນນະເນາະ. ຂອບໃຈເດີພີ່ນ້ອງ ບາຍ.